ເສັ້ນທາງຫົກເລນຈາກຕານມີໄຊໄປຫາສີເກີດ, ຄຸ້ມຄອງເຂື່ອນໄຟຟ້າໃຫ້ມີຄວາມປອດໄພ, ຈະເລີ່ມສ້າງຂົວຂ້າມນ້ຳຂອງແຫ່ງທີຫ້າ. ສະບາຍດີທ່ານຜູ້ຊົມ, ໂຄງການສ້າງທາງຫົກເລນປູເປຕົງ ຈາກຕານມີໄຊໄປຫາສີເກີດ ຊຶ່ງມີຄວາມຍາວ 9.4 ກິໂລແມັດ ໂດຍແມ່ນບໍລິສັດຕັງຈະເລີນກຣຸບ ເປັນຜູ້ສຳປະທານ ແລະ ກໍ່ສ້າງ ເປັນມູນຄ່າ 45.1 ລ້ານໂດລາສະຫະລັດ ຫຼື ປະມານ 367 ຕື້ກີບ ລວມທັງດອກເບ້ຍ. ບໍລິສັດຕັງຈະເລີນຈະເປັນຜູ້ຈ່າຍກ່ອນ ແລ້ວລັດຖະບານຈະໃຊ້ຄືນພາຍໃນ 7 ປີຂ້າງໜ້າ ພ້ອມດອກເບ້ຍ 3.5%. ເປັນເສັ້ນທາງກວ້າງ 28 ແມັດ ຫົກເລນ ຊຶ່ງປະກອບດ້ວຍໄຟເຍືອງທາງ. ໂຄງການດັ່ງກ່າວໄດ້ເລີ່ມກໍ່ສ້າງແຕ່ເດືອນ 10 ປີ 2016 ແລະ ແຜນການໃຫ້ສຳເລັດໃນປີ 2018 ແຕ່ຍ້ອນມີບັນຫາທາງການເງິນ ພ້ອມຈັດສາຍໄຟ ຫຼື ສິ່ງກີດຂວາງອອກຈາກແຄມທາງ ແລະ ການທົດແທນຜູ້ທີ່ຖືກຜົນກະທົບ ແລະ ອື່ນໆ ຈຶ່ງເຮັດໃຫ້ການກໍ່ສ້າງຖືກໂຈະມາໄລຍະໜຶ່ງ. ມາເຖິງປັດຈຸບັນໄດ້ເລີ່ມກໍ່ສ້າງຄືນ, ກຳມະກອນກໍ່ສ້າງເລີ່ມປັບປຸງແປງໜ້າທາງ, ສ້າງຮ່ອງລະບາຍນ້ຳ ແລະ ອື່ນໆ ສຳເລັດໄປແລ້ວ 62.53%. ກະວ່າຈະໃຫ້ສຳເລັດໃນທ້າຍປີ 2019 ນີ້ເອງ. ຖ້າສຳເລັດ, ປະຊາຊົນຜູ້ທີ່ອາໄສຢູ່ສອງຟາກທາງ ກໍຈະປາສະຈາກຝຸ່ນໄງ່ຕະຫຼອດທັງວັນ. ສະບາຍດີ. ສະບາຍດີທ່ານຜູ້ຊົມ. ເພື່ອຮັບປະກັນຄວາມປອດໄພ ແລະ ເພື່ອປ້ອງກັນໄພພິບັດອາດຈະເກີດຂຶ້ນຈາກເຂື່ອນໄຟຟ້າໃນ ສປປ ລາວ, ທາງກະຊວງພະລັງງານ ແລະ ບໍ່ແຮ່ ໄດ້ຈັດກອງປະຊຸມເພື່ອຖອດຖອນບົດຮຽນໃນການບໍລິຫານ ແລະ ຕິດຕາມມາດຕະຖານ ກໍຄືຄວາມຮັບປະກັນຄວາມປອດໄພຂອງເຂື່ອນຕ່າງໆໃນທົ່ວປະເທດ, ໂດຍສະເພາະໃນລະດູຝົນທີ່ຈະມາເຖິງນີ້. ທ່ານ ຄຳມະນີ ອິນທິລາດ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ກ່າວວ່າ ການຕິດຕາມກວດກາຄວາມປອດໄພຂອງເຂື່ອນເປັນປັດໄຈໜຶ່ງສຳຄັນ, ບໍລິຫານ, ຕິດຕາມ, ພະຍາກອນອາກາດ, ລະບົບການສື່ສານໃນການປ່ອຍນ້ຳອອກຈາກເຂື່ອນຕ່າງໆ ແລະ ແຜນຮອງຮັບກໍລະນີສຸກເສີນ, ສ້າງລະບົບສື່ສານລະຫວ່າງບໍລິສັດເຂື່ອນຕ່າງໆກັບລັດຖະບານ ແລະ ອຳນາດການປົກຄອງທ້ອງຖິ່ນ ຫຼື ແຈ້ງການໃຫ້ທັນເວລາໃນກໍລະນີສຸກເສີນ. ທຸກໆບໍລິສັດເຂື່ອນໄຟຟ້າຕ້ອງປະຕິບັດຄຸ້ມຄອງເຂື່ອນໄຟຟ້າໃຫ້ມີຄວາມປອດໄພເພື່ອຄວາມຍືນຍົງຖາວອນ. ສະບາຍດີທ່ານຜູ້ຊົມ. ໃນມື້ວັນທີ 14 ມິຖຸນາ 2019 ທີ່ຜ່ານມາ, ລັດຖະບານລາວ-ໄທໄດ້ຈັດພິທີລົງນາມຕົກລົງວ່າຈະສ້າງຂົວຂ້າມນ້ຳຂອງມິດຕະພາບລາວ-ໄທແຫ່ງທີຫ້າ ທີ່ປາກຊັນ ແຂວງບໍລິຄຳໄຊ ຕໍ່ກັບຈັງຫວັດບຶງການ ລາຊະອານາຈັກໄທ. ເຂົ້າຮ່ວມໂດຍທ່ານ ບຸນຈັນ ສິນລະວົງ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ອາຄົມ ເຕີມພິທະຍາໄພສິດ ລັດຖະມົນຕີວ່າການກະຊວງຄົມມະນາຄົມແຫ່ງປະເທດໄທ ພ້ອມແຂກທັງສອງຝ່າຍ. ຂົວແຫ່ງນີ້ມີຄວາມຍາວ 1,350 ແມັດ, ມູນຄ່າກໍ່ສ້າງປະມານ 3,930 ລ້ານບາດ. ຄາດວ່າຈະເລີ່ມກໍ່ສ້າງໃນເດືອນມິຖຸນາປີ 2019 ນີ້ເອງ. ໂຄງການກໍ່ສ້າງຂົວແຫ່ງນີ້ເປັນໂຄງການທີ່ສຳຄັນ, ເປີດກວ້າງການຮ່ວມມື ແລະ ເຊື່ອມຈອດກັບພາກພື້ນ ແລະ ສາກົນ, ຊຶ່ງຂົວດັ່ງກ່າວນີ້ຕັ້ງຢູ່ຈຸດຍຸດທະສາດທີ່ເຊື່ອມຕາມແລວທາງເສດຖະກິດເໜືອໃຕ້ ຜ່ານ ສປປ ລາວ, ຕາມແລວທາງປາກຊັນ ຜ່ານທາງຫຼວງແຫ່ງຊາດເລກທີ 8 ເຂົ້າສູ່ຫວຽດນາມ ໂດຍຜ່ານດ່ານນ້ຳພ້າວ ເກົາແຈວ. ຈະເປັນເງື່ອນໄຂສະດວກໃຫ້ການຂົນສົ່ງສິນຄ້າ, ການລົງທຶນ ຫຼື ການທ່ອງທ່ຽວລະຫວ່າງສອງຊາດລາວ-ໄທໃຫ້ສະດວກຍິ່ງຂຶ້ນ. ສະບາຍດີ.